ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບທ່ານເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ຂໍ້ຕົກລົງທີ່ດີ ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ ກໍປາກົດຢູ່ໃນພະທຳລູກາ ບົດ 15 ຂໍ້ 11 ເຖິງ 24. ລູກາ ບົດ 15 ຂໍ້ 11 ເຖິງ 24 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ, ແລ້ວພະເຢຊູເຈົ້າກໍກ່າວຕໍ່ໄປວ່າ, ມີຊາຍຄົນໜຶ່ງມີລູກຊາຍຢູ່ສອງຄົນ. ຜູ້ນ້ອງເວົ້າກັບພໍ່ວ່າ, ພໍ່ເອີຍ, ຈົ່ງແບ່ງຊັບສິນສ່ວນທີ່ຈະຕົກເປັນຂອງລູກນັ້ນໃຫ້ລູກສາ. ດັ່ງນັ້ນ ພໍ່ຈຶ່ງໄດ້ແບ່ງຊັບສິນໃຫ້ລູກຊາຍທັງສອງຂອງຕົນ. ຕໍ່ມາບໍ່ເທົ່າໃດວັນ, ຜູ້ເປັນນ້ອງກໍໄດ້ຮວບຮວມເອົາຊັບສິນທີ່ຕົກເປັນສ່ວນຂອງຕົນນັ້ນ ແລະ ອອກຈາກບ້ານໄປເພື່ອໄປທ່ຽວແດນໄກ ແລະ ໄດ້ຜານຊັບຂອງຕົນຢູ່ທີ່ນັ້ນ ໃນການຢູ່ກິນຢ່າງຟຸມເຟືອຍ. ຫຼັງຈາກລາວໄດ້ໃຊ້ຈ່າຍຊັບຈົນໝົດກ້ຽງແລ້ວ, ກໍເກີດການອຶດຢາກອັນຮ້າຍແຮງທົ່ວປະເທດ, ແລ້ວລາວຕົກຢູ່ໃນຄວາມຂາດສົນ. ດັ່ງນັ້ນ ລາວຈຶ່ງໄປຂໍຮັບຈ້າງຢູ່ນຳຄົນໜຶ່ງໃນເມືອງນັ້ນ, ແລະ ຄົນນັ້ນກໍໃຊ້ລາວອອກໄປລ້ຽງໝູທີ່ທົ່ງນາ. ລາວຄິດຢາກກິນໝາກຖົ່ວທີ່ໝູກິນໃຫ້ອີ່ມທ້ອງ, ແລະ ບໍ່ມີຜູ້ໃດເອົາໃຫ້ລາວກິນ. ໃນທີ່ສຸດລາວກໍສຳນຶກຕົວໄດ້ ແລະ ເວົ້າກັບຕົນເອງວ່າ, ລູກຈ້າງທຸກຄົນຂອງພໍ່ເຮົາກໍຍັງມີອາຫານກິນຢ່າງເຫຼືອເຟືອ, ສ່ວນເຮົາກຳລັງຈະຕາຍຫິວຢູ່ທີ່ນີ້. ເຮົາຈະລຸກຂຶ້ນເມືອຫາພໍ່ຂອງເຮົາ ແລະ ເວົ້າວ່າ, ພໍ່ເອີຍ, ລູກໄດ້ເຮັດບາບຕໍ່ສູ່ພະເຈົ້າ ແລະ ຕໍ່ສູ່ພໍ່ແລ້ວ. ລູກບໍ່ສົມຄວນທີ່ມີຊື່ວ່າເປັນລູກຂອງພໍ່ອີກຕໍ່ໄປ, ແຕ່ຂໍໃຫ້ລູກເປັນເໝືອນລູກຈ້າງຄົນໜຶ່ງຂອງພໍ່. ດັ່ງນັ້ນ ລາວຈຶ່ງລຸກຂຶ້ນຄືນເມືອຫາພໍ່ຂອງຕົນ. ຂະນະທີ່ຍັງຢູ່ຫ່າງໄກຈາກບ້ານພໍສົມຄວນ, ພໍ່ກໍແນມເຫັນລາວ, ແລ້ວມີຄວາມເມດຕາສົງສານ, ຈຶ່ງແລ່ນອອກໄປກອດລູກໄວ້ດ້ວຍຄວາມຮັກແພງ. ຜູ້ເປັນລູກຈຶ່ງເວົ້າວ່າ, ພໍ່ເອີຍ, ລູກໄດ້ເຮັດບາບຕໍ່ພະເຈົ້າ ແລະ ຕໍ່ພໍ່ແລ້ວ. ລູກບໍ່ສົມຄວນທີ່ມີຊື່ວ່າເປັນລູກຂອງພໍ່ອີກຕໍ່ໄປ. ແຕ່ຜູ້ເປັນພໍ່ເອີ້ນບັນດາຄົນຮັບໃຊ້ຂອງຕົນມາ, ເພິ່ນເວົ້າວ່າ, ໄວໆ, ຟ້າວເອົາເຄື່ອງຢ່າງດີທີ່ສຸດມາໃຫ້ລູກຂອງເຮົານຸ່ງ, ຈົ່ງເອົາແຫວນມາສວມໃສ່ນິ້ວມື ແລະ ສຸບເກີບໃສ່ຕີນໃຫ້ລູກຂອງເຮົາ, ແລ້ວຈົ່ງໄປເອົາງົວໜຸ່ມໂຕຕຸ້ຍພີດີງາມມາຂ້າ ແລະ ຈັດງານກິນລ້ຽງ ແລະ ຮ່ວມກັນຊົມຊື່ນຍິນດີ, ດ້ວຍວ່າລູກເຮົາຄົນນີ້ຕາຍແລ້ວ, ແຕ່ບັດນີ້ລາວມີຊີວິດຢູ່, ລາວເສຍໄປແລ້ວ, ແຕ່ບັດນີ້ເຮົາໄດ້ພົບລາວອີກ, ແລະ ພວກເຂົາກໍໄດ້ຕັ້ງຕົ້ນຊົມຊື່ນຍິນດີ. ທັງໝົດນີ້ກໍຄືເລື່ອງລາວ ແລະ ເນື້ອຫາທັງໝົດຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳລູກາ ບົດ 15 ຂໍ້ 11 ເຖິງ 24. ສຶກສາຮ່ວມກັນກັບລາຍການມານາປະຈຳວັນສຳລັບໃນວັນນີ້ ໃນຫົວຂໍ້ ຂໍ້ຕົກລົງທີ່ດີ. ຖ້າເຈົ້າເປັນຄືຂ້ອຍ, ເຈົ້າຈະມັກຂໍ້ຕົກລົງທີ່ດີ, ບໍ່ແມ່ນສະເພາະເລື່ອງການຕໍ່ລອງລາຄາເວລາຊື້ເຄື່ອງເທົ່ານັ້ນ, ແຕ່ເມື່ອເຈົ້າພະຍາຍາມຕໍ່ລອງໃຫ້ໄດ້ຂໍ້ຕົກລົງທີ່ດີ ໂດຍເຈົ້າບໍ່ຕ້ອງເສຍຫຍັງເລີຍ. ຖ້າເຈົ້າຮູ້ຈັກຂໍ້ຕົກລົງແບບນີ້, ເຈົ້າກໍຈະເຂົ້າໃຈຄວາມຄິດຂອງບຸດນ້ອຍຫຼົງຫາຍ ເມື່ອຕອນທີ່ລາວຕັດສິນໃຈກັບເມືອເຮືອນ. ໃນສະໄໝນັ້ນມີການຮັບໃຊ້ຢູ່ສາມແບບ. ແບບທຳອິດຄື ຜູ້ໃຊ້ແຮງງານຕໍ່ມື້ທີ່ໄດ້ຮັບຄ່າແຮງມື້ຕໍ່ມື້. ແບບທີສອງຄື ຄົນຮັບໃຊ້ທີ່ໄດ້ຮັບການວ່າຈ້າງໃຫ້ເຮັດວຽກຫຼາຍໆຊົ່ວໂມງໃນໄຮ່ ແຕ່ອາໄສຢູ່ເອງໃນເມືອງທີ່ມີອິດສະຫຼະພາບຢ່າງເຕັມທີ່ ຫຼື ແບບທີສາມຄື ຄົນຮັບໃຊ້ແບບທາດ ຄືຄົນທີ່ອາໄສຢູ່ໃນໄຮ່ ແລະ ມີຊີວິດຢູ່ເພື່ອຮັບໃຊ້ຄອບຄົວຂອງນາຍຈ້າງ. ເມື່ອບຸດນ້ອຍລົງຫາຍຕົກຕ່ຳຈົນເຖິງທີ່ສຸດ, ຄຳຂໍໂທດຂອງລາວນັ້ນໜ້າສົນໃຈ, ເພາະວ່າລາວຖາມພໍ່ວ່າ ລາວຈະເປັນຄົນຮັບໃຊ້ແບບທີສອງໄດ້ຫຼືບໍ່? ເປັນຫຍັງລາວບໍ່ຂໍເປັນຄົນຮັບໃຊ້ແບບຂ້າທາດທີ່ຢູ່ຕອບແທນບຸນຄຸນນາຍຈ້າງ? ນັກວິເຄາະບາງຄົນຄິດວ່າ ລາວອາດກຳລັງພະຍາຍາມຕໍ່ລອງ ຫຼື ໃຫ້ໄດ້ທັງເງິນ ແລະ ຍັງຄົງມີອິດສະຫຼະພາບນຳພ້ອມ. ຫຼາຍເທື່ອທີ່ເຮົາເຮັດກັບພະເຈົ້າ ປານກັບວ່າ ຂ້າພະອົງຈະຮັບໃຊ້ພະອົງ, ແຕ່ພະອົງຈະເອົາເສລີພາບໄປຈາກຂ້າພະອົງບໍ່ໄດ້. ຟັງເບິ່ງຄືກັບວ່າເປັນຂໍ້ຕົກລົງທີ່ດີ, ແຕ່ຂໍ້ສະເໜີຂອງພະເຈົ້ານັ້ນດີກວ່າຫຼາຍ. ພະອົງເປັນເຊັ່ນດຽວກັບພໍ່ຂອງບຸດນ້ອຍຄົນນີ້. ອ້ອມແຂນຂອງພະອົງພ້ອມ ແລະ ຊົງເຕັມພະໄທທີ່ຈະຮັບຄົນບາບທີ່ກັບໃຈເຂົ້າມາເປັນສ່ວນໜຶ່ງໃນຄອບຄົວຂອງພະອົງ. ບໍ່ມີຂໍ້ຕົກລົງທີ່ດີກວ່ານີ້ ຫຼື ວິທີທີ່ຈະຮັບໃຊ້ພະເຈົ້າທີ່ດີກວ່ານີ້ແລ້ວ. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ ເສລີພາບທີ່ແທ້ຈິງພົບໄດ້ເມື່ອຍອມຈຳນົນຕໍ່ພະຄຣິດ.